ມື້ນີ້ຂ້າພະເຈົ້າ ນາງ ສຸນທອນ ໄຊຍະຈັກ ຜູ້ສະໝັກເປັນສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ເບີ 1 ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ມີໂອກາດມາສະແດງຄວາມຮູ້ສຶກຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ກໍຄືສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໄປໃນບໍ່ພໍເທົ່າໃດວັນຂ້າງໜ້ານີ້. ຄວາມຈິງແລ້ວໃນການເລືອກຕັ້ງຄັ້ງນີ້ກໍມີຄວາມສຳຄັນຫຼາຍ ເພາະວ່າເປັນການເລືອກຕັ້ງທີ່ໃນບັນຍາກາດທີ່ປະເທດເຮົາຫາກໍສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025 ທີ່ຜ່ານມາ, ນັ້ນຄື 70 ປີຂອງວັນສ້າງຕັ້ງພັກ ແລະ 50 ປີຂອງວັນສະຖາປະນາ ສປປ ລາວ ແລະ ກໍເປັນວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຫາກໍສະເຫຼີມສະຫຼອງມາໃນເດືອນທັນວາທີ່ຜ່ານມາ. ແລ້ວມາຕົ້ນເດືອນມັງກອນນີ້ ພວກເຮົາກໍໄດ້ມີການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຄັ້ງສຳເລັດຜົນຢ່າງຈົບງາມ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຊຸດທີ 5 ເປັນເຫດການສຳຄັນຂອງປະເທດເຮົາ ແລ້ວກໍເປັນວັນບຸນໃຫຍ່ຂອງຊາດເຮົາ. ໃນທົ່ວປະເທດພວກເຮົາມີຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຈຳນວນ 243 ທ່ານ ເພື່ອເລືອກເອົາ 175 ທ່ານ ແລ້ວກໍຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງມີຈຳນວນ 1,041 ທ່ານ ເພື່ອເລືອກເອົາ 745 ທ່ານ. ມາຮອດປັດຈຸບັນນີ້ ສະເພາະເຂດເລືອກຕັ້ງທີ 13 ພວກຂ້າພະເຈົ້າ ເນື່ອງຈາກວ່າມີຜູ້ລົງສະໝັກຮັບເລືອກຕັ້ງເປັນຈຳນວນຫຼາຍເຖິງ 28 ທ່ານ ໄດ້ມີການແບ່ງກັນເປັນສອງທີມງານ ຫຼືວ່າສອງຄະນະ, ເຊິ່ງມາຮອດມື້ນີ້ ຄະນະຂອງພວກຂ້າພະເຈົ້າກໍໄດ້ໄປຫາສຽງ ຫຼືວ່າໄປສະເໜີຕົວຢູ່ໃນແປດເມືອງ. ເມືອງນີ້ເປັນເມືອງທີແປດ ທີເກົ້າແລ້ວ ແລະ ຍັງອີກ 5-6 ວັນ ກໍຈະເຮັດໃຫ້ການຫາສຽງ ຫຼືວ່າການສະເໜີຕົວໄປພົບປະກັບຜູ້ມີສິດເລືອກຕັ້ງນີ້ກໍຈະສຳເລັດ ແລ້ວກໍຈະໄປສຸດຢູ່ວັນທີ 20 ກຸມພາ ຢູ່ທີ່ນະຄອນໄກສອນພົມວິຫານ. ການເລືອກຕັ້ງຄັ້ງນີ້ທຽບໃສ່ຄັ້ງຜ່ານມາກໍມີຄວາມແຕກຕ່າງກັນ ຍ້ອນວ່າຄັ້ງນີ້ແມ່ນເພິ່ນກໍໄດ້ມີຄາດໝາຍວາງໄວ້, ຊຸດທີ່ແລ້ວມີ 300 ສ່ວນຮ້ອຍ, ຊຸດນີ້ມີ 400 ສ່ວນຮ້ອຍ. ສ່ວນຮ້ອຍທີໜຶ່ງກໍແມ່ນການເຮັດໃຫ້ປະຊາຊົນຜູ້ມີສິດເລືອກຕັ້ງໄດ້ໄປເລືອກຕັ້ງຄົບຈຳນວນ 100 ເປີເຊັນ ແລ້ວກໍຮ້ອຍທີສອງເປັນການທີ່ໃຫ້ຜູ້ມີສິດເລືອກຕັ້ງຮູ້ນຳໃຊ້ສິດຕາມລະບຽບກົດໝາຍ, ໂດຍສະເພາະແມ່ນກົດໝາຍການເລືອກຕັ້ງໃຫ້ໄດ້ 100 ເປີເຊັນ. ຮ້ອຍທີສາມແມ່ນກ່ຽວກັບການຮັບປະກັນຄວາມສະຫງົບປອດໄພໃຫ້ແກ່ການເລືອກຕັ້ງໃຫ້ໄດ້ 100 ເປີເຊັນ ແລະ ຮ້ອຍທີສີ່ແມ່ນການເລືອກຕັ້ງໃຫ້ມີຄວາມໂປ່ງໃສ ແລະ ທັນເວລາ 100 ເປີເຊັນ. ສ່ວນອັນຈຸດພິເສດອັນໜຶ່ງອີກໃນການເລືອກຕັ້ງຄັ້ງນີ້ກໍແມ່ນການນຳເອົາຜູ້ສະໝັກຮັບເລືອກຕັ້ງເປັນຜູ້ໜຸ່ມ, ຜູ້ມີອາຍຸລຸ້ນກາງຈຳນວນຫຼາຍຂຶ້ນ, ສ່ວນລຸ້ນອາວຸໂສກໍມີແຕ່ພຽງ 10 ຫາ 15 ເປີເຊັນ. ພິເສດອັນໜຶ່ງອີກກໍແມ່ນການທີ່ທາງສູນກາງພັກໃຫ້ຄວາມສຳຄັນໃນການໃຫ້ເພດຍິງລົງເວທີການເມືອງ ວ່າລົງເປັນຜູ້ສະໝັກຮັບເລືອກຕັ້ງຈຳນວນ 35 ເປີເຊັນ ເພື່ອເລືອກເອົາ 30 ເປີເຊັນຂອງຈຳນວນຜູ້ສະໝັກທັງສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນຂັ້ນແຂວງ. ແຕ່ວ່າມາຮອດປັດຈຸບັນ ຈຳນວນຜູ້ລົງສະໝັກກໍອາດຈະບໍ່ໄດ້ຕາມ 35 ເປີເຊັນ, ແຕ່ພວກຂ້າພະເຈົ້າເຊື່ອໝັ້ນວ່າ ເອື້ອຍນ້ອງແມ່ຍິງຜູ້ທີ່ໄດ້ມີສິດເລືອກຕັ້ງກໍຈະໃຫ້ໂອກາດ ຫຼືວ່າຜູ້ທີ່ວ່າປະຊາຊົນລາວບັນດາເຜົ່າທີ່ມີສິດເລືອກຕັ້ງກໍຈະໃຫ້ໂອກາດເອື້ອຍນ້ອງແມ່ຍິງໄດ້ເຂົ້າຮ່ວມໃນເວທີການເມືອງຫຼາຍຂຶ້ນ ໃຫ້ໄດ້ຕາມລະດັບຄາດໝາຍ 30 ເປີເຊັນທີ່ວາງໄວ້. ນອກນັ້ນ ການເລືອກຕັ້ງຄັ້ງນີ້ກໍເປັນອັນແຕກຕ່າງກັບຊຸດຜ່ານມາ ຍ້ອນວ່າໄດ້ມີການຕົກລົງເອົາການນຳຂັ້ນສູງຈຳນວນ 36 ທ່ານລົງເລືອກຕັ້ງ, ໂດຍສະເພາະແມ່ນມີກົມການເມືອງສີ່ທ່ານ, ເລຂາທິການໜຶ່ງທ່ານ ແລະ ກຳມະການສູນກາງສົມບູນ ແລະ ສຳຮອງຈຳນວນ 31 ທ່ານ. ເພື່ອເລືອກຕັ້ງເອົາເປັນສະມາຊິກສະພາແຫ່ງຊາດປະຈຳຢູ່ໃນເຂດເລືອກຕັ້ງຕ່າງໆ. ອັນພິເສດແມ່ນຄັ້ງນີ້ກໍເປັນຄັ້ງທຳອິດທີ່ໃຫ້ບັນດາເລຂາພັກແຂວງລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ທັງຈະເປັນປະທານສະພາປະຊາຊົນຂັ້ນແຂວງຂອງ 18 ເຂດເລືອກຕັ້ງ. ລວມຄວາມແລ້ວຖືວ່າການເລືອກຕັ້ງຄັ້ງນີ້ກໍມີຫຼາຍຈຸດພິເສດ ແລະ ມີອັນແຕກຕ່າງກັນໃນຊຸດຜ່ານມາ. ແຕ່ສິ່ງຄ້າຍຄືກັນກໍແມ່ນການເຮັດໃຫ້ຜູ້ມີສິດເລືອກຕັ້ງທັງໝົດ ສາມາດໄປໃຊ້ສິດປະຊາທິປະໄຕຂອງຕົນຕາມທີ່ລະບຽບກົດໝາຍວາງໄວ້. ຂ້າພະເຈົ້າກໍຫວັງຢ່າງຍິ່ງວ່າການເລືອກຕັ້ງຄັ້ງນີ້ ພວກເຮົາຈະສາມາດບັນລຸໄດ້ເປົ້າໝາຍ ແລະ ລະດັບຄາດໝາຍທີ່ວາງໄວ້ ເພື່ອປະກອບສ່ວນເຮັດໃຫ້ປະເທດຊາດເຮົາ ສືບຕໍ່ມີຄວາມສະຖຽນລະພາບທາງດ້ານການເມືອງ, ມີຄວາມໝັ້ນຄົງ ແລ້ວກໍເຮັດໃຫ້ປະເທດເຮົາກາຍເປັນລັດທີ່ຄຸ້ມຄອງໂດຍກົດໝາຍ. ບົດບາດຂອງອົງການນິຕິບັນຍັດກໍຈະໄດ້ຮັບການຍົກສູງດີຂຶ້ນ. ຫວັງຢ່າງຍິ່ງວ່າບັນດາທ່ານຜູ້ມີສິດເລືອກຕັ້ງໃນທົ່ວປະເທດຈະຍົກສູງຄວາມຮັບຜິດຊອບການເມືອງຂອງຕົນ ເພື່ອໄປນຳໃຊ້ສິດຢູ່ໃນວັນທີ 22 ກຸມພາ ໃຫ້ທົ່ວເຖິງກັນໃນທົ່ວປະເທດ. ແລ້ວກໍຂໍອວຍພອນໃຫ້ບັນດາທ່ານຜູ້ມີສິດເລືອກຕັ້ງທັງໝົດ ແລະ ຜູ້ຮັບສະໝັກເລືອກຕັ້ງທັງໝົດ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ການງານ ແລະ ປະສົບຜົນສຳເລັດໃນການເລືອກຕັ້ງຄັ້ງນີ້ຢ່າງຈົບງາມ. ຂໍຂອບໃຈ.